ສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າຄັ້ງທີ 6 ພາຍຫຼັງດຳເນີນມາເປັນເວລາ 1 ວັນ, ກອງປະຊຸມໄດ້ເອກະພາບ ໄດ້ເອກະສັນເລືອກເອົາສະຫາຍ ມາໄລທອງ ກົມມະສິດ ເປັນເລຂາຄະນະພັກອີກສະໄໝ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າຄັ້ງທີ 6 ໄດ້ດຳເນີນໃນວັນທີ 28 ຕຸລາ 2025 ທີ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ຄຳຂວັນ ສືບຕໍ່ຍົກສູງບົດບາດ ແລະ ຄວາມສາມາດນຳພາຂອງຄະນະພັກ ເພື່ອເສີມຂະຫຍາຍທ່າແຮງຂອງຂະແໜງອຸດສາຫະກຳ ແລະ ການຄ້າ ໃຫ້ເປັນກຳລັງຂັບເຄື່ອນເສດຖະກິດເອກະລາດເປັນເຈົ້າຕົນເອງຢ່າງໜັກແໜ້ນ. ໂດຍພາຍໃຕ້ການເປັນປະທານຂອງສະຫາຍ ມາໄລທອງ ກົມມະສິດ ກຳມະການສຳຮອງສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ໂດຍການເຂົ້າຮ່ວມຂອງສະຫາຍ ນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ, ມີຜູ້ແທນສົມບູນເຂົ້າຮ່ວມ 221 ສະຫາຍ, ຍິງ 46 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກຈາກ 26 ຮາກຖານພັກ ທີ່ຂຶ້ນກັບອົງຄະນະພັກທັງໝົດ 1,938 ສະຫາຍ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມໄດ້ຄົ້ນຄວ້າລົງເລິກ ແລະ ຮັບຮອງເອົາຢ່າງເອກະສັນ ບົດລາຍງານການເມືອງຂອງຄະນະບໍລິຫານງານພັກກະຊວງອຸດສາຫະກຳ ແລະ ການຄ້າສະໄໝທີ 5 ໂດຍເອກະພາບສູງຕໍ່ການສະຫຼຸບຕີລາຄາການນຳພາຂອງຄະນະບໍລິຫານງານພັກກະຊວງອຸດສາຫະກຳ ແລະ ການຄ້າສະໄໝທີ 5 ແຕ່ປີ 2021 ຫາ 2025 ດ້ວຍຈິດໃຈບຸກທະລຸໃນການປະຕິບັດໜ້າທີ່ການເມືອງຂອງຕົນໃນແຕ່ລະດ້ານ. ພ້ອມທັງໄດ້ກຳນົດທິດທາງໜ້າທີ່ວຽກງານໃນຕໍ່ໜ້າ ເພື່ອສືບຕໍ່ນຳພາຈັດຕັ້ງຜັນຂະຫຍາຍໂຄງການການເມືອງຄັ້ງທີ 3 ຂອງພັກ, ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກ, ມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ມະຕິວ່າດ້ວຍການສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ສູ່ລວງເລິກ ເພື່ອແກ້ໄຂບັນຫາການຄຸ້ມຄອງການພັດທະນາຂະແໜງອຸດສາຫະກຳ ແລະ ການຄ້າໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ປະກອບສ່ວນຢ່າງແຂງແຮງເຂົ້າໃນໂຄງປະກອບເສດຖະກິດຕາມທິດສັງຄົມນິຍົມ. ກອງປະຊຸມໄດ້ຮັບຟັງການປະກອບຄຳຄິດຄຳເຫັນຕາງໜ້າຜູ້ແທນສົມບູນຮາກຖານພັກ ໃນການນຳພາຊີ້ນຳວຽກງານພັກພະນັກງານ, ການກວດກາພັກ ແລະ ອົງການຈັດຕັ້ງມະຫາຊົນ, ວຽກງານພັດທະນາອຸດສາຫະກຳ ແລະ ການຄ້າ ແລະ ວຽກງານພັດທະນາວິສາຫະກິດ, ເຊິ່ງທັງໝົດນັ້ນເປັນການປະກອບເພີ່ມຕື່ມໃຫ້ກອງປະຊຸມໃຫຍ່ໃນຄັ້ງນີ້ມີເນື້ອໃນສົມບູນຂຶ້ນຕື່ມ. ບົດສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາອຸດສາຫະກຳ ແລະ ການຄ້າໄລຍະ 5 ປີທີ່ຜ່ານມາ ສາມາດສະແດງໃຫ້ເຫັນເຖິງຜົນສຳເລັດໃນການຈັດຕັ້ງປະຕິບັດຕາມແຜນງານ. ພ້ອມກັນນີ້ ໄດ້ວາງທິດທາງແຜນການພັດທະນາອຸດສາຫະກຳ ແລະ ການຄ້າ 5 ປີ 2026 ຫາ 2030 ເຊິ່ງປະກອບມີສາມເປົ້າໝາຍໃຫຍ່ຄື ການສົ່ງເສີມພັດທະນາອຸດສາຫະກຳໃຫ້ມີຄວາມກ້າວໜ້າ, ການເພີ່ມທະວີການຄ້າ ແລະ ການເຂົ້າເຖິງຕະຫຼາດ ແລະ ສົ່ງເສີມການພັດທະນາພາກທຸລະກິດເອກະຊົນ, ໂດຍມີວຽກງານສະໜັບສະໜູນຈຳນວນໜຶ່ງ, ກຳນົດຄາດໝາຍ ແລະ ຈຸດສຸມ, ພ້ອມທັງກົນໄກການຈັດຕັ້ງປະຕິບັດການປະສານງານ ແລະ ການຕິດຕາມການປະເມີນຜົນກອງປະຊຸມໃຫຍ່, ເຊິ່ງໄດ້ເປັນເອກະພາບສູງຕໍ່ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກກະຊວງອຸດສາຫະກຳ ແລະ ການຄ້າສະໄໝທີ 5 ເຊິ່ງໄດ້ສະແດງໃຫ້ເຫັນຢ່າງຈະແຈ້ງຕໍ່ຄວາມພະຍາຍາມຢ່າງຕັ້ງໜ້າ ແລະ ການເປັນເຈົ້າການໃນການເສີມຂະຫຍາຍມູນເຊື້ອຂອງພັກ, ການຕຳໜິຕິຊົມຕົນເອງ ແລະ ການຕິຊົມເຊິ່ງກັນແລະກັນ ເພື່ອຄວາມກ້າວໜ້າ ແລະ ຍືນຍົງ. ກອງປະຊຸມໃຫຍ່ໄດ້ຊົມເຊີຍຄວາມສາມັກຄີ ແລະ ເອກະພາບຢ່າງໜັກແໜ້ນ, ຄວາມບຸກບືນພະຍາຍາມອັນໜຽວແໜ້ນຂອງຄະນະບໍລິຫານງານພັກກະຊວງໃນການຊີ້ນຳນຳພາການຈັດຕັ້ງປະຕິບັດບັນດາແນວທາງນະໂຍບາຍການປ່ຽນແປງໃໝ່ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດໃນຂົງເຂດອຸດສາຫະກຳ ແລະ ການຄ້າ ດ້ວຍທ່ວງທ່າບຸກທະລຸ, ນຳໜ້າ ແລະ ໝັ້ນຄົງ. ຜູ້ແທນກອງປະຊຸມໃຫຍ່ໄດ້ໃຊ້ສິດປະຊາທິປະໄຕໃນການຄົ້ນຄວ້າ ແລະ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກກະຊວງອຸດສາຫະກຳ ແລະ ການຄ້າຊຸດໃໝ່ ຕາມເງື່ອນໄຂທີ່ໄດ້ມີການກຳນົດ. ມີຜູ້ສະໝັກເລືອກຕັ້ງທັງໝົດ 29 ສະຫາຍ, ເລືອກເອົາ 25 ສະຫາຍ, ພ້ອມທັງເລືອກເອົາຜູ້ແທນສົມບູນ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ 11 ສະຫາຍ, ຜູ້ແທນສຳຮອງສາມສະຫາຍ. ໃນກອງປະຊຸມຄັ້ງປະຖົມມະລຶກໄດ້ເຫັນດີເປັນເອກະພາບເລືອກເອົາສະຫາຍ ມະໄລທອງ ກົມມະສິດ ເປັນເລຂາຄະນະບໍລິຫານງານພັກຊຸດໃໝ່, ສະຫາຍ ຈັນສະແຫວງ ບຸນຍົງ ເປັນຮອງເລຂາ ແລະ ສະຫາຍ ພຸດວັນ ນັນທະວົງ ເປັນປະທານກວດກາ, ສະຫາຍ ນາງ ສັນຄະນິງ ດາລາວົງ ແລະ ສະຫາຍ ສຸກວິສັນ ຄິນສະໝອນ ເປັນຮອງປະທານກວດກາ. ກອງປະຊຸມໃຫຍ່ໄດ້ຮັບຟັງການໂອ້ລົມຈາກສະຫາຍນາງ ປານີ ຢາທໍ່ຕູ້ ເຊິ່ງສະຫາຍໄດ້ຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ການຊີ້ນຳນຳພາຂອງພັກ, ຂອງຄະນະພັກກະຊວງອຸດສາຫະກຳ ແລະ ການຄ້າສະໄໝທີ 5 ທີ່ຜ່ານມາ. ພ້ອມກັນນັ້ນ, ສະຫາຍຍັງໄດ້ໃຫ້ທິດຊີ້ນຳ ເປັນຕົ້ນແມ່ນສືບຕໍ່ໃນການຍົກສູງວຽກງານການສຶກສາອົບຮົມການເມືອງແນວຄິດ ໃຫ້ແກ່ພະນັກງານສະມາຊິກພັກ ໃນເງື່ອນໄຂທີ່ສະພາບການພາຍໃນພາກພື້ນສາກົນມີການຜັນແປຢ່າງສະຫຼັບຊັບສົນ, ສືບຕໍ່ເພີ່ມທະວີໃນການຊີ້ນຳນຳພາຄະນະພັກ, ວຽກງານກໍ່ສ້າງພັກພະນັກງານ ເພື່ອເປັນການສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ, ແບ່ງຂັນຄຸ້ມຄອງຕາມທິດສາມສ້າງ ແລະ ສ້າງຄວາມເຂັ້ມແຂງໃຫ້ແກ່ທ້ອງຖິ່ນ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກໃຫ້ເປັນແຜນການ, ແຜນງານ, ໂຄງການ ແລະ ວຽກງານຈຸດສຸມ, ແນໃສ່ໃນການຜັນຂະຫຍາຍມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ເຂົ້າໃນວຽກງານການພັດທະນາອຸດສາຫະກຳ ແລະ ການຄ້າ, ເພີ່ມທະວີການເຊື່ອມໂຍງເຊື່ອມຈອດເສດຖະກິດ ແລະ ການພົວພັນກັບສາກົນ, ສືບຕໍ່ບຸກທະລຸຢ່າງແຂງແຮງ ແລະ ຕໍ່ເນື່ອງ ເພື່ອແກ້ໄຂຂັ້ນຂອດລະບອບລະບຽບການ, ພ້ອມທັງເພີ່ມທະວີການປະສານງານບັນດາກະຊວງຂະແໜງການ ເພື່ອເປັນການເພີ່ມທະວີວຽກງານກວດກາພັກ, ກວດກາລັດ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງໃຫ້ເປັນປົກກະຕິ ແລະ ແທດເຖິງ ແລະ ການເຊື່ອໝັ້ນຕໍ່ຄະນະພັກຊຸດໃໝ່ ແລະ ສະມາຊິກພັກພາຍໃນ, ສືບຕໍ່ໃນການຊີ້ນຳນຳພາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກຂອງກະຊວງອຸດສາຫະກຳ ແລະ ການຄ້າທີ່ຍາດມາໄດ້ ແລະ ຜົນສຳເລັດສູງຍິ່ງຂຶ້ນກວ່າເກົ່າ.